ພາກລັດ ແລະ ທຸລະກິດ ຫາລືປັບຂຶ້ນຄ່າແຮງງານຂັ້ນຕ່ຳ ຢູ່ລະຫວ່າງ 2,831,000 ກີບ ຫາ 4,100,000 ກີບຕໍ່ເດືອນ. ວັນທີ 19 ມີນາ 2026 ຄະນະກຳມະການແຮງງານແຫ່ງຊາດ ຈັດກອງປະຊຸມຄັ້ງທີ 3 ປະຈຳປີ 2026 ໂດຍການເປັນປະທານຮ່ວມຂອງທ່ານ ພົງໄຊສັກ ອິນທາລາດ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ພ້ອມດ້ວຍທ່ານ ວິໄລ ວົງຄະເສີມ ຮອງປະທານສູນກາງສະຫະພັນກຳມະບານລາວ ແລະ ທ່ານປະລິນຍາເອກ ໄຊບັນດິດ ລາຊະພົນ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ພົງສະຫວັນ ໄຊໂກສິນ ຫົວໜ້າກົມຄຸ້ມຄອງແຮງງານ ກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ຂຶ້ນຜ່ານລາຍງານຜົນການຄົ້ນຄວ້າໄລຍະຜ່ານມາ ແລະ ທິດທາງການປັບປຸງຄ່າແຮງງານຂັ້ນຕ່ຳສຳລັບປີ 2026 ເພື່ອໃຫ້ແທດເໝາະກັບສະພາບເສດຖະກິດໃນປັດຈຸບັນວ່າ ຍ້ອນສະພາບອັດຕາເງິນເຟີ້ ແລະ ລາຄາສິນຄ້າທີ່ເພີ່ມສູງຂຶ້ນ, ກົມຄຸ້ມຄອງແຮງງານໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອຄິດໄລ່ຄ່າແຮງງານຂັ້ນຕ່ຳຄືນໃໝ່ ໂດຍອີງໃສ່ດັດຊະນີລາຄາຊົມໃຊ້ ຫຼື CPI ແຕ່ປີ 2018 ຫາປີ 2025 ເຊິ່ງໃນກອງປະຊຸມໄດ້ມີການສະເໜີຕົວເລກຄົ້ນຄວ້າຈາກສາມຝ່າຍຄື ໜຶ່ງ ຝ່າຍລັດຖະບານ, ກະຊວງແຮງງານ ແລະ ສະຫວັດດີການສັງຄົມ ສະເໜີຕົວເລກຄິດໄລ່ຕາມ CPI ເຫັນດີປັບຂຶ້ນເປັນ 2,710,451 ກີບຕໍ່ເດືອນ. ຫາກລວມກັບເງິນອຸດໜູນຄ່າຄອງຊີບ 900,000 ກີບ ຈະເຮັດໃຫ້ລາຍຮັບລວມຂອງຜູ້ອອກແຮງງານບັນລຸເຖິງ 3,610,451 ກີບຕໍ່ເດືອນ. ສອງ ຝ່າຍຕົວແທນຜູ້ອອກແຮງງານ, ສູນກາງສະຫະພັນກຳມະບານລາວ ໄດ້ສະເໜີໃຫ້ປັບຂຶ້ນສູງສຸດເຖິງ 4,100,000 ກີບຕໍ່ເດືອນ ໂດຍອີງໃສ່ການເກັບກຳຂໍ້ມູນຄ່າໃຊ້ຈ່າຍຕົວຈິງໃນທ້ອງຕະຫຼາດ ເພື່ອໃຫ້ກຸ້ມກິນໃນສະພາວະປັດຈຸບັນ. ສາມ ຝ່າຍຜູ້ປະກອບການ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດ ສະເໜີຕົວເລກພື້ນຖານ 1,931,680 ກີບຕໍ່ເດືອນ, ເມື່ອລວມກັບເງິນອຸດໜູນ 900,000 ກີບ ຈະເທົ່າກັບ 2,831,680 ກີບຕໍ່ເດືອນ ເພື່ອຮັກສາຄວາມສົມດຸນລະຫວ່າງລາຍຮັບກຳມະກອນ ແລະ ຂີດຄວາມສາມາດໃນການຈ່າຍຂອງທຸລະກິດ, ກຽມສະເໜີລັດຖະບານຮັບຮອງ ແລະ ປະກາດໃຊ້ໃນປີ 2026. ສຳລັບວຽກງານໃນຕໍ່ໜ້າ, ທ່ານຫົວໜ້າກົມຄຸ້ມຄອງແຮງງານເນັ້ນໜັກວ່າ ວຽກງານບຸລິມະສິດສູງສຸດ ຈະໄດ້ນຳເອົາຕົວເລກດັ່ງກ່າວສະເໜີຕໍ່ຫ້ອງວ່າການສຳນັກງານນາຍົກລັດຖະມົນຕີ ເພື່ອພິຈາລະນາຮັບຮອງ ແລະ ປະກາດໃຊ້ຢ່າງເປັນທາງການ. ພາຍຫຼັງມີການປັບປຸງ, ຈະມີການຕິດຕາມກວດກາຢ່າງເຂັ້ມງວດ ເພື່ອໃຫ້ແນ່ໃຈວ່າບັນດາຫົວໜ່ວຍທຸລະກິດປະຕິບັດຕາມລະບຽບການໃໝ່ຢ່າງຖືກຕ້ອງ. ສ້າງ ແລະ ປັບປຸງຂໍ້ຕົກລົງວ່າດ້ວຍການທົດສອບສີມືແຮງງານ ແລະ ການຮັບຮູ້ສີມືແຮງງານ ເພື່ອໃຫ້ຄ່າແຮງງານສອດຄ່ອງກັບຄວາມຮູ້ຄວາມສາມາດຂອງຜູ້ອອກແຮງງານນຳອີກ.